ໂຄງການກໍ່ສ້າງທາງດ່ວນວຽງຈັນຫາຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ພວມມີຄວາມຄືບໜ້າຢ່າງຕໍ່ເນື່ອງ ແລະ ຄາດວ່າໃນອີກ 4 ປີນີ້ຈະສຳເລັດ. ປະລິນຍາເອກ ພອນປະເສີດ ອິນທະສອນ ປະທານກຸ່ມບໍລິສັດ 3S ພັດທະນາ ຕາງໜ້າໃຫ້ກັບສາມບໍລິສັດຜູ້ຮັບເໝົາໂຄງການທາງດ່ວນວຽງຈັນຫາຮ່າໂນ້ຍ ໃນຊ່ວງທີ 2 ກໍຄື ກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດ, ບໍລິສັດ 4K ການຄ້າຂາເຂົ້າຂາອອກຈຳກັດ ແລະ ບໍລິສັດ 3S ພັດທະນາຈຳກັດ ໄດ້ລາຍງານຄວາມຄືບໜ້າຂອງໂຄງການກໍ່ສ້າງທາງດ່ວນວຽງຈັນຫາຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ມີຄວາມຍາວ 203.8 ກິໂລແມັດ ຕໍ່ທ່ານນາຍົກລັດຖະມົນຕີສອງປະເທດລາວ ແລະ ຫວຽດນາມ ໃນກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ, ເຊິ່ງກອງປະຊຸມໄດ້ຮັບກຽດເປັນປະທານຮ່ວມໂດຍ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ມີບັນດາພາກລັດ ແລະ ພາກທຸລະກິດເຂົ້າຮ່ວມວ່າ ນັບຕັ້ງແຕ່ມື້ທີ່ກຸ່ມບໍລິສັດພວກເຮົາໄດ້ຮັບອະນຸມັດເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ເພື່ອສຶກສາຄວາມເປັນໄປໄດ້ໃນການພັດທະນາໂຄງການທາງດ່ວນວຽງຈັນຫາຮ່າໂນ້ຍ ໃນຊ່ວງທີ 2 ໃນຄັ້ງວັນທີ 15 ພະຈິກ 2021 ເປັນຕົ້ນມາ, ທາງກຸ່ມບໍລິສັດພວກເຮົາກໍໄດ້ເອົາໃຈໃສ່ທຸ່ມເທເຫື່ອແຮງ, ຈິດໃຈ ແລະ ທຶນຮອນໃນການສຶກສາຄວາມເປັນໄປໄດ້ເຊັ່ນ ໄດ້ສຳຫຼວດແລວທາງຫຼາຍທາງເລືອກ, ພ້ອມເອົາກົນຈັກເຮັດການທະລຸແລວທາງ, ເລີ່ມແຕ່ຕົ້ນທາງຈົນຮອດປາຍທາງ, ເພື່ອນຳເຄື່ອງຈັກເຂົ້າໄປເຮັດການສຳຫຼວດ ແລະ ເກັບກຳຂໍ້ມູນເພື່ອມາອອກແບບກໍ່ສ້າງໄດ້ສຳເລັດ, ໄດ້ເກັບກຳຂໍ້ມູນຜົນກະທົບທາງສິ່ງແວດລ້ອມປ່າໄມ້ ແລະ ຜົນກະທົບຂອງປະຊາຊົນ ເພື່ອມາເຮັດເອກະສານສິ່ງແວດລ້ອມໄດ້ສຳເລັດ. ມາໃນວັນທີ 15 ຕຸລາ 2025 ກຸ່ມບໍລິສັດພວກເຮົາໄດ້ຮັບອະນຸມັດຈາກລັດຖະບານ ເຊັນສັນຍາສຳປະທານໂຄງການ 4A ກັບລັດຖະບານໃນການລົງມືກໍ່ສ້າງ. ປັດຈຸບັນກຸ່ມບໍລິສັດຂອງພວກເຮົາໄດ້ເອົາກົນຈັກເຂົ້າປະຈຳການກໍ່ສ້າງ ເລີ່ມແຕ່ຕົ້ນທາງ ກິໂລແມັດ 00 ຫາກິໂລແມັດ 160 ແລ້ວ. ຍັງແຕ່ເຂດປາຍທາງຊາຍແດນລາວ-ຫວຽດນາມ ແມ່ນຍັງລໍຖ້າຝົນເຊົາ ກໍຈະໄດ້ເອົາກົນຈັກເຂົ້າ ເພາະປັດຈຸບັນເຂດຊາຍແດນເມືອງໄຊຈຳພອນຍັງເປັນລະດູຝົນຢູ່. ເຈົ້າ ສະບາຍດີຕອນທ່ຽງເນາະ, ຂ້າພະເຈົ້າ ຜອ ພອນປະເສີດ ອິນທະສອນ ຕາງໜ້າໃຫ້ສາມບໍລິສັດທີ່ໄດ້ພັດທະນາໂຄງການທາງດ່ວນວຽງຈັນຫາໂນ້ຍຊ່ວງທີ 2 ເນາະ. ກໍມື້ນີ້ເປັນມື້ທີ່ດີທີ່ສຸດເນາະ ທີ່ວ່າທາງອຸດສາຫະກຳສະພາການຄ້າແຫ່ງຊາດລາວເນາະ ໄດ້ຈັດກອງປະຊຸມຄັ້ງທີ 48 ເພື່ອດຶງດູດການຄ້າການລົງທຶນລະຫວ່າງລາວ-ຫວຽດນາມເນາະ. ສ່ວນໂຄງການຂອງຂ້າພະເຈົ້າກໍແມ່ນຈະລາຍງານໂດຍຫຍໍ້ກ່ຽວກັບຄວາມເປັນມາຂອງໂຄງການທາງດ່ວນວຽງຈັນຫາໂນ້ຍເນາະ. ຖືວ່າຊ່ວງນີ້ຫຼັງຈາກທີ່ວ່າໄດ້ເຊັນ CA ແລ້ວເນາະ, ໝາຍຄວາມວ່າໄດ້ເຊັນການກໍ່ສ້າງກັບລັດຖະບານ ສປປ ລາວ ແລ້ວ, ຂ້າພະເຈົ້າກໍໄດ້ມາລາຍງານກ່ຽວກັບຄວາມຄືບໜ້າຂອງໂຄງການໃຫ້ສອງທ່ານນາຍົກລັດຖະມົນຕີລາວ ແລະ ກະຫວຽດນາມເນາະ ໃຫ້ຮັບຮູ້ກ່ຽວກັບຄວາມຄືບໜ້າຂອງໂຄງການ. ຖືວ່າດຽວນີ້ກະໄດ້ເອົາກົນຈັກລົງແລ້ວເນາະ, ແຕ່ລະຈຸດ ເລີ່ມແຕ່ຈຸດກິໂລແມັດທີ 00 ຈົນຮອດກິໂລແມັດທີ 160 ກະຖືວ່າໄດ້ຊ່ວງໄລຍະ 10 ຫາ 20 ກິໂລແມັດໃດໜຶ່ງ ພວກເຮົາໄດ້ເອົາເຂົ້າໄປຈຸດໜຶ່ງເນາະ, ກໍໝາຍຄວາມວ່າຮອດກິໂລແມັດທີ 160. ສ່ວນທາງປາຍທາງເນາະ ກໍຄືເມືອງໄຊຈຳພອນຫັ້ນ ຊ່ວງໄລຍະນີ້ມັນເປັນລະດູຝົນຂອງ ກໍຖືວ່າຍັງບໍ່ທັນລົງເທື່ອ, ຄາດວ່າຝົນຕົກເຊົາແລ້ວ ພວກເຮົາຈະເອົາເຂົ້າໃຫ້ມັນຄົບຈົນຮອດປາຍທາງ. ໂຄງການຂອງເຮົານີ້ແມ່ນລົງທຶນກ່ຽວກັບໂຄງການດັ່ງກ່າວນີ້ເນາະ ໃຊ້ມູນຄ່າປະມານ 1.9 ຕື້ໂດລາສະຫະລັດເນາະ, ຄາດວ່າຈະສຳເລັດພາຍໃນປີ 2029 ໃຊ້ເວລາຢູ່ 4 ປີ. ກໍຖືວ່າດຽວນີ້ໂຄງການພວກເຮົາໄດ້ບຸກທະລຸແນວທາງເນາະ ໄດ້ປັກແຕ່ລະຈຸດກໍຫາໄດ້ສຳເລັດແລ້ວເນາະ, ຄາດວ່າພວກເຮົາຈະໄດ້ເລີ່ມກໍ່ສ້າງ. ສ່ວນທີ່ວ່າດ້ານທົ່ງພຽງທີ່ວ່າພວກເຮົາໄດ້ຕັດດິນຮຽບຮ້ອຍແລ້ວ ພວກເຮົາກໍຈະໄດ້ດຳເນີນການປູທາງໄປເລີຍເນາະ. ກໍຄິດວ່າເປົ້າໝາຍຂອງພວກເຮົາກໍ 2029 ໃຫ້ສຳເລັດຢ່າງແນ່ນອນເນາະ 100% ເຈົ້າ. ຂໍຂອບໃຈ. ໂອກາດດັ່ງກ່າວ, ປະລິນຍາເອກ ພອນປະເສີດ ອິນທະສອນ ຍັງໄດ້ຕາງໜ້າໃຫ້ກັບສາມບໍລິສັດ ຢັ້ງຢືນຢ່າງໜັກແໜ້ນ ແລະ ປະຕິຍານຕົນຕໍ່ໜ້າທ່ານນາຍົກທັງສອງປະເທດວ່າ ພວກເຮົາມີຄວາມພ້ອມທາງດ້ານທຶນຮອນ, ປະສົບການ ເພື່ອທີ່ຈະພັດທະນາໂຄງການ ແລະ ກໍ່ສ້າງໂຄງການດັ່ງກ່າວໃຫ້ແລ້ວພາຍໃນກຳນົດ 4 ປີ ຮອດປີ 2029 ໃຫ້ສຳເລັດ 100% ຕາມເງື່ອນໄຂກໍຄື ວຽກດິນ, ວຽກໂຄງສ້າງ ແມ່ນພວກເຮົາຈະໄດ້ເອົາກົນຈັກເຂົ້າກໍ່ສ້າງໃນທຸກໆຊ່ວງ 15 ກິໂລແມັດ ຫາ 20 ກິໂລແມັດ ນັບແຕ່ຕົ້ນທາງຫາປາຍທາງ, ເພາະຜ່ານມາທາງກຸ່ມບໍລິສັດພວກເຮົາໄດ້ເຮັດການທະລຸ ແລະ ສາມາດເອົາກົນຈັກເຂົ້າເຖິງທຸກໆຈຸດແລ້ວ. ວຽກຂົວແມ່ນພວກເຮົາຈະໄດ້ລົງມືກໍ່ສ້າງໃນທຸກໆຂົວໄປພ້ອມໆກັນ. ວຽກປູເບຕົງໜ້າທາງແມ່ນພວກເຮົາຈະປູເລີ່ມແຕ່ເຂດທົ່ງພຽງ ບ່ອນທີ່ມີບໍລິມາດວຽກດິນບໍ່ຫຼາຍ ທີ່ສາມາດແລ້ວໄວກວ່າເຂດພູຜາ ທີ່ມີວຽກດິນຕັດ, ດິນຖົມຫຼາຍ. ປັດຈຸບັນທາງກຸ່ມບໍລິສັດພວກເຮົາກໍໄດ້ສັ່ງຊື້ກົນຈັກຂະໜາດໃຫຍ່ຈຳນວນຫຼາຍ ແລະ ຂໍນຳເຂົ້າແຮງງານຕ່າງປະເທດ ເປັນຕົ້ນແມ່ນແຮງງານຈາກປະເທດມຽນມາ ເພື່ອຈະມາເລັ່ງເຮັດວຽກທັງກາງເວັນ ແລະ ກາງຄືນ.